ສະບາຍດີພີ່ນ້ອງ ມາ ມື້ນີ້ພັນເຂົ້າຊອຍນຳກັນນີ້ແຫຼະພີ່ນ້ອງເນາະ ມາ ກິນແຊບແບບລາວໆເນາະ. ມື້ນີ້ໄດ້ພັນເຂົ້າຊອຍ ໜ້າເຂົ້າຊອຍ ເຮັດເອງເນາະ ກຳລັງເຮັດແລ້ວ. ມາ ຄືເກົ່າພີ່ນ້ອງ ຕິດໃຈແຮງເນາະ ເຂົ້າຊອຍ ອາຫານທາງພາກເໜືອເນາະ ລາວໆເຮົານີ້ແຫຼະເນາະ ແຕ່ວ່າເປັນສູດເຮັດເອງເນາະ. ມາພັນນຳກັນແຊບໆເນາະ ກິນແລ້ວກິນອີກ ບໍ່ແມ່ນເຂົ້າປຽກເນາະ ໄດ້ແຜ່ນເຂົ້າຊອຍ ໜຽວໆ ໜຶບໆເລີຍເນາະ. ນີ້ຂາດບໍ່ໄດ້ເນາະ ຂາດບໍ່ໄດ້ ກັບຜັກຄືເກົ່າພີ່ນ້ອງ. ມາ ຢາກອົ່ວໆແດ່ຈັກໜ່ອຍມື້ນີ້ ເພາະວ່າເຂົາເຈົ້າເຮັດວຽກຢູ່ທາງນອກ. ແນວນີ້ລະຊີວິດຂອງເຊົາພີ່ນ້ອງ. ເຂົ້າຊອຍແຊບໆ ເຮັດເອງເນາະ. ຂອງແທ້ເນາະ ຂໍພັນແບບນີ້ມື້ນີ້ ນີ້ ພັນເຂົ້າຊອຍ. ກິນບັກເຜັດຫິນຂຶ້ນດັງເດີ. ລົດຊາດເກົ່າເນາະ ປຸງແບບເກົ່າເດີ. ເຄັມນຳຫວານຕາມ. ກິນເຂົ້າຊອຍນີ້ຂາດບໍ່ໄດ້ຈັກເທື່ອ ຄຳລະໜ່ວຍໄປເລີຍ ແບບນີ້ແຊບ. ກິນຍາມໃດກໍແຊບ. ແຜ່ນເຂົ້າຊອຍກໍນຸ້ມໆ ໜ່ວຍນີ້ ໃຜບໍ່ກິນເຜັດກໍໃສ່ເທື່ອລະໜ້ອຍເນາະ. ມື້ນີ້ເຮັດເພື່ອນ້ອງສາວເພິ່ນນຳ ນ້ອງສາວຢູ່ທາງໃຕ້ ຢາກຄືກັນນະ. ມື້ນີ້ພັນເຂົ້າຊອຍຢ່າງດຽວເນາະ ຂໍກິນກັບຜັກ ພັນໃສ່ຜັກມັນບໍ່ຄ່ອຍໄດ້ລົດຊາດເນາະ. ບໍ່ແນະນຳເດີ ຜູ້ໃດບໍ່ກິນເຜັດ. ກິນຍາມໃດກໍແຊບ. ໃສ່ຄຳລະໜ່ວຍໄປເດີ້. ໝາກເຜັດນີ້ກໍເຜັດໃນເລື່ອງເນາະ ເປັນໝາກເຜັດສວນ. ແຊບແບບນີ້ພີ່ນ້ອງ ໄຄກວ່າພັນແບບໃສ່ຜັກເນາະ ໃຫ້ຜັກຄຳໃຫຍ່ ກິນຍາກ. ກິ່ນໝາກເຜັດຫິນຂຶ້ນດັງເລີຍ. ເຜັດໆ ແຕ່ລະມື້ຂາດເຜັດບໍ່ໄດ້. ຢູ່ຫ້ອງເຊົ່າພີ່ນ້ອງ ຄົນຫຼາຍ ເປັນປະຕູເດັກ ເປີດຂຶ້ນເປີດລົງ ສຽງດັງ. ແຜ່ນເຂົ້າຊອຍນຸ້ມໆ ແຊບອີ່ຫຼີເນາະ ກິນຍາມໃດກໍບໍ່ເບື່ອ. ເທື່ອທີສາມແລ້ວ. ຖ້າຢາກໃສ່ໜ້າຫຼາຍໆນະ ບໍ່ຕ້ອງປຸງເຂັ້ມເນາະ ບໍ່ຕ້ອງໃສ່ຖົ່ວເນົ່າຫຼາຍ ເພາະວ່າຖົ່ວເນົ່າມັນຈະເຂັ້ມ. ໃສ່ຖົ່ວເນົ່າຈັກໜ່ອຍ. ອາຫານລອງ ອາຫານລອງຈາກເຂົ້າປຽກ ກໍຄືພັນເຂົ້າຊອຍ ມັກສຸດແຫຼະ. ເປັນຄົນໄທໃຕ້ ເປັນຄົນລາວໃຕ້ເນາະ ແຕ່ວ່າມາຢູ່ເມືອງຫຼວງອະ ຕິດໃຈອາຫານທາງເໜືອ. ກິນເປັນເຂົ້າແລງໄດ້ນີ້ເນາະ ແລ້ວແລງເນາະ. ໜ່ວຍນີ້ ໃຫຍ່ສະໃຈ. ໝາກເຜັດເປັນໝາກເຜັດສວນເນາະ ເຜັດ. ຜູ້ທີ່ບໍ່ກິນເຜັດນະ ບໍ່ແນະນຳເນາະ. ເພາະມັນເຜັດເອົາເລື່ອງ. ອາກາດດີດີ ມັນຝົນຕົກສອງມື້. ເຢັນເລີຍ ດຸ່ມໆເລີຍ. ແຊບ ກິນຍາມໃດກໍແຊບ ຕິດໃຈຕະຫຼອດ ກິນແລ້ວກິນອີກເນາະ. ມີເຂົ້າຊອຍ ແຜ່ນເຂົ້າຊອຍທີ່ເພິ່ນຊອຍແລ້ວ ເພິ່ນແຖມມາໃຫ້. ເປັນແຜ່ນເຂົ້າຊອຍ ຊອຍແລ້ວ. ອັນນີ້ເຂົາເຈົ້າຈະກິນແບບ ເອົາໃສ່ນ້ຳນະ ໃສ່ນ້ຳຊຸບ ແລ້ວກໍເອົາໜ້າເຂົ້າຊອຍໂຮຍ. ເຂົ້າກັນ ເຂົ້າກັນ. ແຜ່ນໂຕຊອຍແລ້ວກໍນຸ້ມ. ແຊບ. ນ້ອງສາວຢູ່ພາກໃຕ້ ເພິ່ນຍັງຄິດຢາກ ເຮັດເຜື່ອເພິ່ນນຳມື້ນີ້ ຝາກໄປໃຫ້ເພິ່ນລະ. ເຮັດກິນເອງ ປຸງຕາມໃຈ. ບໍ່ໄດ້ຊື້ເຂົາເຈົ້າມາກິນຈັກເທື່ອ. ແນະນຳສູດໜຶ່ງເນາະ ຖ້າຢາກຕັກຕອນຫຼາຍໆນະ ຕ້ອງບໍ່ເຮັດເຄັມເນາະ. ຄວາມເຄັມມັນຢູ່ນຳບັກຖົ່ວເນົ່າ. ບັກຖົ່ວເນົ່າມັນຈະມີລົດຊາດເຄັມໆ ແຕ່ມີກິ່ນສະເພາະເນາະ ກິ່ນຫອມໆ. ເຮົາບໍ່ຕ້ອງໃສ່ຫຼາຍບັກຖົ່ວເນົ່າ. ວິທີເຮັດກໍບໍ່ຍາກດອກພີ່ນ້ອງ ແຕ່ວ່າແຜ່ນເຂົ້າຊອຍບໍ່ທັນໄດ້ລອງເຮັດຈັກເທື່ອ. ຢູ່ຫ້ອງເຊົ່າ ເຄື່ອງບໍ່ຄົບເນາະ. ກະເທີນເພິ່ນແຖມມາ ກິນມັນເບິດ. ຢາກໄດ້ສູດຄອມເມັນມາເດີ ທັກຂໍ້ຄວາມມາກໍໄດ້ເນາະ ເຮົາມີສູດໃຫ້ ມີວິທີເຮັດເນາະ. ພັນເຂົ້າຊອຍມື້ນີ້ ອາຫານລາວໆ ທາງພາກເໜືອເພິ່ນເນາະ ແຊບຄືເກົ່າເນາະ. ເທື່ອທີສາມນະໃນການກິນ ເຮັດເອງ ເຮັດໜ້າເຂົ້າຊອຍເອງ ແຜ່ນເຂົ້າຊອຍຊື້ມາແຕ່ຕະຫຼາດເນາະ ເພິ່ນເຮັດໄດ້ນຸ້ມໆ ແຊບຄືເກົ່າເນາະ. ລອງກິນເບິ່ງເດີພີ່ນ້ອງເດີ. ອັນນີ້ເປັນເພິ່ນຊອຍແລ້ວເນາະ ເອົາມາກິນເປັນເຂົ້າຊອຍໃສ່ໜ້າ. ຢ່າລືມເປັນກຳລັງໃຈ ກົດຕິດຕາມ ຕິດຕາມຊ່ອງກິນແຊບແບບລາວໆເນາະ ເປັນກຳລັງໃຈໃຫ້ກັນແດ່ເດີ ເພື່ອວ່າຊິມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ບາຍບາຍ.